ສະບາຍດີເນາະ, ມື້ນີ້ເຮົາມາຢູ່ກັບຊ່ອງຂອງ Two Leg Slot ເນາະ, ເປັນທຶນເກົ່າຂອງທີ່ແອດຫຼິ້ນໄດ້ມື້ນັ້ນເນາະ ຂອງເກມໝູເນາະ ທີ່ວ່າແອດຖອນໜ້ອຍໜຶ່ງເນາະ ແອດຈະຈົ່ງໄວ້ໜ້ອຍໜຶ່ງ. ເຮົາແນະນຳໃຫ້ເບິ່ງເນາະ ບໍ່ແນະນຳຫຼິ້ນຕາມເນາະ ສຳລັບການເກມອອນລາຍເນາະ. ມາຮັບຊົມຮັບເບິ່ງນຳກັນເພື່ອຄວາມມ່ວນຊື່ນເດີ. ຕອນນີ້ແອດຢູ່ກັບມາມີເນາະ ຫຸ້ນສົງຄາມທອງຄຳເນາະ. ມາເລີຍບໍ່ເນາະ ສະແກັດເຕີມາເລີຍບໍ່ເນາະ? ບໍ່ມາເນາະ. ໂອ້ໂຫ ຍັງສີ່ຊ່ອງເນາະ ຊິລົງໃຫ້ບໍ່ເນາະ? ມາແລ້ວເນາະ ມາແລ້ວ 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 ບໍ່ມາເນາະ ມາບໍ່? ເບິ່ງບໍ່ຊົງແລ້ວ ໂອ້ໂຫ ຂະໜາດສີ່ຫ້າຊ່ອງ. ໂອເຄ ໄປ ຍັງສາມ ມີຕົວຕໍ່ບໍ່? ໂອເຄ ຄູນສອງ ຕົວຕໍ່ບໍ່ມີເນາະ. ໂອເຄ ມາກົດໃຫ້ເລີຍ ບໍ່ມາເນາະ. ສຳລັບເກມນີ້ເນາະ ເພາະວ່າມັນຈະເປັນຄອມໂບວາຍຕໍ່ເນາະ, ຄັນຖ້າບໍ່ມີວາຍຕໍ່ນີ້ກະເວົ້າງ່າຍໆ ກໍຄືມັນຈະຈ່າຍໜ້ອຍເນາະ. ສຳລັບການເຂົ້າຟຣີເກມເນາະ ກໍຄືແມ່ນສາມໂຕເນາະ ທີ່ລຸ້ນຢູ່ເນາະ ຄືວາຍຊ້ອນກັນໄດ້ມີສອງເນາະ ມັນຈະໃຫ້ເພີ່ມຂຶ້ນ ໂອເຄ ຈະເພີ່ມເປັນສາມເນາະ ລາຍຈ່າຍມັນກໍຈະເພີ່ມຫຼາຍຂຶ້ນຈັ່ງຊີ້ເນາະ ແລ້ວກໍເຜົາໃໝ່ໄປເນາະ ສຳລັບເກມອັນນີ້ເນາະ ຊີ້ເນາະ. ໂອເຄ ມາອີກບໍ່? ບໍ່ມາເນາະ. ໂອເຄ 16 ບາດ ແຕ່ບໍ່ບິກວິນເນາະ. ມາ ຖືວ່າຢູ່ທຶນລະ ມາເລີ່ມໃສ່ເທໂບກັນເລີຍບາດ. ເທໂບມາບໍ່? ເທໂບມາບໍ່? ໂອເຄ ຫີບມາ ລາຍຕໍ່ໄດ້ຢູ່ແລ້ວເນາະ ນີ້. ໂອເຄ ມີບໍ່ລາຍຕໍ່ແພງໆ ສຸດທ້າຍ? 10 ແຖວແລກ ບໍ່ເຂົ້າເນາະ. ໂອເຄ ສະແກັດເຕີເຂົ້າໄວແລ້ວເນາະພີ່ນ້ອງ. ແອດບອກແລ້ວ ສຳລັບຄ້າຍນີ້ເນາະ ຄ້າຍຂອງລາວເອໄອ ເພິ່ນຈະໃຫ້ແຕກເຂົ້າໄວອີ່ຫຼີເນາະ. ສຳລັບຍຸກໃໝ່ຍຸກເກົ່າກໍສາມາດຫຼິ້ນໄດ້ເນາະ. ໂອ້ໂຫ ເຂົ້າມາກໍເຮັດຈັ່ງຊີ້ຕິ ອາຍເພິ່ນຕິບໍ? ໂອ້ໂຫ ຈ່າຍ 0 ບາດພີ່ນ້ອງ. 0 ບາດອີ່ຫຼີວະນີ້ ບໍ່ເຮັດຕິ ບໍ່ອາຍເພິ່ນ. ໂອ້ໂຫ ພີ່ນ້ອງ 0 ບາດ. ໂອ້ ບໍ່ອາຍເພິ່ນບໍ? ຄືເຮັດຄັກແທ້. ຂຸມຊັບແຫ່ງແມ່ນ້ຳນາຍ. ໂອ້ໂຫ ແອດຫາແຕ່ເຫັນສອງເທື່ອແລ້ວ ແອດຫຼິ້ນນີ້. ແຫວນແຖວແລກ. ແອດເຄີຍຫຼິ້ນອັນນີ້ເທື່ອໜຶ່ງ ແມ່ນເກມຂອງສາວຖ້ຳ ບໍ່ຈ່າຍແອດຈັກກະບາດເລີຍ 0 ບາດ. ແອດກໍບໍ່ເຄີຍພໍ້ຟຣີເກມເຂົ້າ 0 ບາດ. ມາລຸ້ນນຳກັນເບິ່ງວ່າຊິລອດຫຼືຊິລ່ວງເນາະ ສຳລັບທຶນໜ້ອຍເນາະ. ມາໃສ່ເທໂບລະ. ສ່ວນຫຼາຍແອດຫຼິ້ນນີ້ ຄັນບໍ່ແຕກແອດກໍຈະມັກປ່ຽນເກມຫຼິ້ນເນາະ. ຖ້າເປັນໄປໄດ້ເນາະ ຄັນບໍ່ແຕກແນວນີ້ ແອດເຂົ້າຟຣີເກມແລ້ວບໍ່ແຕກເນາະ ແອດບອກເລີຍວ່າ ແນະນຳວ່າປ່ຽນເກມ. ລາຍແພງບໍ່ ຮີດສົມບັດ ອີ່ຫຍັງອີກ ລາຍແພງໆ. ຖ້າເຂົ້າລາຍງາມໆເນາະ ສຳລັບເກ ກະຈ່າຍໂຕແພງສູງສຸດ ກໍຖືວ່າຄັກຢູ່ເນາະ ສຳລັບເກມນີ້ທີ່ວ່າແອັດຫຼິ້ນເນາະ. ດີແຖວແລກ ໄລ່ຕໍ່ ບໍ່ມີ ສຳລັບເກມນີ້ເນາະ ແອັດໄດ້ຫຼາຍເຖິງ ທີ່ແອັດຫຼິ້ນ ທີ່ແອັດບໍ່ໄດ້ເອົາລົງເນາະ ແອັດໄດ້ວາຍເຖິງເກົ້າໂຕ ສຳລັບເກມນີ້. ວາຍມາເຕັມແຕ່ບໍ່ຈ່າຍ. ໂອ້ໂຫ ອີຢິບເຮັດເລີຍເນາະ ເລີ່ມໜ່ວງກິນແລ້ວເນາະບາດນີ້. ເອົາ ໜ່ວງກິນຫຼືໜ່ວງຈ່າຍ? ໂອເຄ ສະແກັດເຕີບໍ່ເຫັນມາໂຊເລີຍ ສອງໂຕ. ຖ້າເປັນແບບນີ້ນີ້ ແອັດຂໍແນະນຳຍ້າຍເກມເນາະ. ໂອເຄ ກໍຖືວ່າແອັດຊິຈົບພໍດີເນາະ ເພາະວ່າເກມນີ້ມັນບໍ່ຈ່າຍແລ້ວເນາະ ຂະໜາດເຂົາຟຣີເກມ. ໂອເຄ ຂອບໃຈເດີທີ່ຕິດຕາມ ໄວ້ເບິ່ງໂອກາດໜ້າເນາະ ດຽວແອັດຈະຫຼິ້ນ.